Recording in progress. ຊ່າງເຮົາ ນ້ອງຊີລີ. 晚上好，老师。 晚上好。 老师，今天你去做什么呢？ ນ້ອງວ່າຫຍັງເກາະ? 对不对，老师？ ຖ້າເຮົາເວົ້າວ່າ ຈານມື້ນີ້ຈະເຮັດຫຍັງແດ່? 老师，今天你做什么？ อ๋อ 今天啊，老师就是看书吧，学中文。对， 太好了。 然后也有去早市场买东西，买吃的这些啊，然后也有看电视剧，就这样了。 非常好了。老师，ຖ້າວ່າແບັດເຮຍ HSK1 HSK2 ແລ້ວຈະໄປເສັງ HSK4 ເຮົາຍັງມີໂອກາດຮຽນປະມານ 2-3 ເດືອນ ເຮົາຈະຮຽນແບບໃດຈະໄດ້ໄວທີ່ສຸດເລີຍພາສາຈີນ? ອໍ ນ້ອງວ່ານ້ອງກຳລັງຊິຮຽນ HSK1 ບໍ? HSK1 ແລ້ວ ແຕ່ວ່າແບບເຮົາຍັງ ເຮົາຈະໄປເສັງແບບ HSK3 4 ແບບນີ້ເລີຍ ແຕ່ວ່າມັນຍັງປະມານບໍ່ດົນແລ້ວ ປະມານ 2-3 ເດືອນ ເຮົາຈະຕຽມຕົວແບບໃດໃຫ້ເຮົາໄດ້ໄວທີ່ສຸດເລີຍພາສາຈີນນີ້ນະ? ຄວາມໝາຍຄືນ້ອງ ດຽວ ຄວາມໝາຍຄືຕອນນີ້ຫັ້ນນ້ອງຮຽນ HSK1 ແລ້ວເນາະ ແລ້ວນ້ອງ ຄວາມໝາຍຄືອີກ 3 ເດືອນ ແລ້ວນ້ອງຫັ້ນຈະໄປເສັງ HSK3 ເລີຍຊິບໍ? ໂດຍ ໄປເສັງ HSK3 HSK4 ແບບປະມານນີ້ເລີຍ ຈະຮຽນ ຈະມີວິທີຮຽນມັນໄວທີ່ສຸດ ແບບເຮົາຈຳໄດ້ໄວທີ່ສຸດນີ້ບໍ່ 老师? ຖ້າເຮົາຈະຈຳໄດ້ໄວຫຼືບໍ່ໄວ ແມ່ນມັນຂຶ້ນກັບຕົວເຮົາເນາະ ວ່າເຮົາຊິຈຳໄດ້ໄວບໍ່ ຫຼືບໍ່ໄວ. ແຕ່ວ່າດຽວນີ້ນ້ອງຮຽນແບບໃດ? ນ້ອງຮຽນກັບອາຈານເຂົາເຈົ້າສອນບໍ່ ຫຼືວ່ານ້ອງຮຽນຢູ່ໃສ? ນ້ອງຮຽນດ້ວຍຕົວເອງ? ໂດຍ ດ້ວຍຕົວເອງອາຈານ. ດຽວນີ້ດ້ວຍຕົວເອງ ຍັງຮຽນ ຍັງ ນ້ອງເບິ່ງຢູ່ YouTube ບໍ່? ຮຽນດ້ວຍຕົວເອງ. ເບິ່ງຢູ່ YouTube ເບິ່ງຢູ່ Facebook ຢູ່ໃສກໍເບິ່ງໄປໝົດເລີຍອາຈານ. ໂອເຄ ຕອນນີ້ນ້ອງກຳລັງຮຽນຢູ່ HSK2 ແມ່ນບໍ່? ໂດຍ ຖ້າວ່າໄປຕໍ່ກໍ HSK2 ແຕ່ບໍ່ໄດ້ຮຽນແລ້ວ ຈະມີແຕ່ຮຽນຈົບ HSK1 ແລ້ວກໍມານີ້ລະຮຽນດ້ວຍຕົວເອງເລີຍ ແຕ່ລະດັບປະມານ HSK2 ນີ້ແລ້ວອາຈານ. ໂອເຄ ຕາມທີ່ຈິງ ອາຈານວ່າຖ້ານ້ອງມີເວລາເນາະ ນ້ອງໄປເບິ່ງຕາມ HSK ເນາະ 2 3 ແລ້ວກະຖ້າສົມມຸດນ້ອງກຽມທີ່ຈະເສັງ 4 ເນາະ ຈິງມັນກະໜ້າຈະເຮັດໄດ້ ແຕ່ວ່າເພາະວ່າ 3 ເພາະວ່າໄປ 4 ແລ້ວມັນຈະມີ 4 ຊ່າງກັບ 4 ສຽງເນາະ 4 ມັນຈະມີສອງຫົວ ແລ້ວຄຳສັບມັນກະຈະຫຼາຍຂຶ້ນເນາະ ມັນຈະຫຼາຍຂຶ້ນກ່ອນ 3 ເນາະ. ກະມີແຕ່ຖ້ານ້ອງຊິຮຽນຕາມໂຕ HSK ເນາະ ກໍຄືນ້ອງກໍຕ້ອງໄດ້ໄປແປຄຳສັບກ່ອນ ເພາະວ່າເຮົາຕ້ອງແປຄຳສັບກ່ອນ ແລ້ວໃຫ້ເຮົາຮູ້ເນາະ ລະຫຼັງຈາກເຮົາແປຄຳສັບແມ່ນບໍ່ ແລ້ວມັນຈະມີບົດເລື່ອງ ແລ້ວເຮົາໄປຮຽນບົດເລື່ອງ ແລ້ວກໍແປບົດເລື່ອງໃຫ້ເຮົາເຂົ້າໃຈເນາະ. ຫຼັງຈາກນັ້ນເຮົາກໍໄປເບິ່ງໄວຍາກອນໜ້ອຍໜຶ່ງ ແລ້ວເຮົາກໍໄປຕອບຄຳຖາມ ເພາະວ່າຢູ່ໃນ YouTube ເນາະ ເຂົາເຈົ້າຈະມີສອນ ພາເຮົາເຮັດຕົວຄຳຖາມເນາະ ພາເຮົາເຮັດຕົວບົດຝຶກຫັດເນາະ. ແລ້ວເຮົາກໍໄປເຮັດບົດຝຶກຫັດ ແຕ່ວ່າໂຕທີ່ເຮົາຈະຈື່ຄຳສັບໄດ້ແນວໃດ ໂຕນີ້ກໍຄືແບບມັນບໍ່ມີວິທີ ກໍຄືແບບເຮົາຕ້ອງຂັດເນາະ ແລ້ວແຕ່ຄວາມຈຳຂອງແຕ່ລະຄົນ ກໍຄືຖ້າສົມມຸດວ່າເຮົາຈຳໄດ້ໄວ ເຮົາກໍອາດຈະຂັດໄປປະມານ 10 ເທື່ອ 20 ເທື່ອ ເຮົາກໍອາດຈະຈື່ໄດ້ເນາະ. ແຕ່ວ່າຖ້າເຮົາບໍ່ໄດ້ຈື່ງ່າຍປານນັ້ນ ເຮົາກໍອາດຈະໄດ້ຂາດຫຼາຍກ່ອນຄົນອື່ນເນາະ. ກໍປະມານນີ້. ອໍ ໂດຍ ໂດຍ ອາຈານ ຖ້າເຮົາຢາກຂຽນໃຫ້ຜ່ານໄປໄດ້ ເຮົາຕ້ອງໄດ້ຄຳສັບມາຫຼາຍ ມັນສຳຄັນກວ່າແມ່ນບໍ່ອາຈານວ່າ? ຖ້ານ້ອງຢາກເສັງຜ່ານຊີ້ບໍ? ໂດຍ. ແມ່ນ ຄຳສັບຄືສຳຄັນເນາະ ຄືຖ້າສົມມຸດວ່ານ້ອງຊິໄປຮຽນ ຖ້ານ້ອງບໍ່ໄດ້ຮຽນຕາມ HSK ເນາະ ເພາະວ່າທີ່ອາຈານເລີ່ມຮຽນມາແມ່ນບໍ່ ອາຈານຈະຮຽນຕາມ HSK ມາເລີຍ ກໍຄື 1 2 3 4 5 ເນາະ ຄືອາຈານຕັ້ງແຕ່ 1 ຫາ 5 ຄືອາຈານໄປເສັງແຕ່ 5 ບາດດຽວເລີຍ. ແຕ່ວ່າຕາມທີ່ອາຈານໄປເສັງມາເນາະ ອາຈານເບິ່ງກໍຄືມັນສ່ວນຫຼາຍຄຳສັບມັນຈະຢູ່ໃນບົດຮຽນທີ່ເຮົາຮຽນຕົວນັ້ນເນາະ ແລ້ວມັນກໍອາດຈະມີຢູ່ນອກຢູ່ ແຕ່ວ່າໃນນອກຫັ້ນ ທາງນອກຫັ້ນຈະບໍ່ຄ່ອຍຫຼາຍເນາະ. ກໍຄືຖ້າສົມມຸດວ່າເຮົາຮຽນແຕ່ທາງນອກແລ້ວ ເຮົາບໍ່ໄດ້ໄປຮຽນຕົວ standard ຕົວ HSK 1 ຫາ 4 ຫຼືວ່າ 3 ເນາະ ໂຕແບບປຶ້ມແບບຮຽນທີ່ເຂົາເຈົ້າອອກມາຫັ້ນນະ ທີ່ມັນເປັນ standard ຕົວນັ້ນຫັ້ນນະ ຖ້າເຮົາບໍ່ໄດ້ຮຽນຕົວນັ້ນກໍຄືເຮົາອາດຈະບໍ່ຮູ້ເນາະ ເພາະວ່າມັນອາດຈະມີຄຳສັບບາງຄຳທີ່ອາຈານຄິດວ່າມັນຈະມີສ່ວນຫຼາຍເນາະ ທີ່ມັນຈະຢູ່ໃນປຶ້ມຕົວນັ້ນ. ສະນັ້ນ ເຖິງວ່າເຮົາຊິຮຽນເອງ ເຮົາກໍຕ້ອງໄດ້ໄປເບິ່ງຕົວນັ້ນເນາະ. ອາຈານຄິດວ່າຄຳສັບແຕ່ລະຄຳຢູ່ໃນບົດຮຽນຂອງຕົວ standard ຕົວນັ້ນຫັ້ນ ມັນເປັນຕົວພື້ນຖານຫັ້ນນະ ຄືຢູ່ໃນຕົວນັ້ນເຮົາຕ້ອງໄດ້ຮູ້ ອາຈານຄິດວ່າ. ອໍ ໂດຍ ໂດຍ 谢谢老师. 不客气. 好的 ມີຄົນເຂົ້າມາຫຼາຍແລ້ວເນາະ. ເມື່ອວານນີ້ມີນ້ອງຄົນໃດທັນໄດ້ເບິ່ງຍົກບັ້ນຂຶ້ນບໍ່? ໄດ້ຍິນບໍ່ນ້ອງ? ໄດ້ຍິນ. ໂອເຄ ເມື່ອວານນີ້ມີໃຜໄດ້ເບິ່ງວຽກບ້ານຄືນແດ່? ໄດ້ທວນຄືນຢູ່ອາຈານ. ເອົາແຕ່ນ້ອງຊີລີເນາະ. ມີນ້ອງຄົນໃດອີກບໍ່? ດຽວອາຈານເບິ່ງກ່ອນ ເມື່ອວານນີ້ທີ່ມາຮຽນ. ໂອເຄ ມື້ນີ້ນ້ອງມາບໍ່? ໂອເຄ ມີແຕ່ນ້ອງຊີລີຄົນດຽວ. ໂອເຄ ດຽວອາຈານຈະມາສົນທະນາກັບນ້ອງຊີລີເນາະ. ໂອເຄ ນ້ອງຊີລີໄດ້ຍິນບໍ່? ໂດຍ ແລ້ວອາຈານເຮົາ ໂດຍ ແລ້ວເຮົາເບິ່ງຢູ່ບໍ່ອາຈານ? ເບິ່ງກໍໄດ້ເນາະ ເພາະເປັນຕົວນີ້ເລີຍ ຕົວທີ່ອາຈານ ເຮົາໄປເບິ່ງສົນທະນາ ຫຼືວ່າເຮົາປາກເປົ່າເລີຍ ອາຈານວ່າ? ນ້ອງຊິປາກເປົ່າກໍໄດ້ເນາະ ຫຼືວ່ານ້ອງຊິເບິ່ງຢູ່ໜ້າຈໍຕອນນີ້ກໍໄດ້ ອາຈານແຊຢູ່ນີ້. ພວກນ້ອງເຫັນໜ້າຈໍບໍ່? ໂດຍ ເຫັນ. ໂອເຄ ເຮົາເບິ່ງຕົວນີ້ກໍໄດ້ເນາະ ຫຼືວ່ານ້ອງຊິແບບ ໂດຍ ເບິ່ງເອົາອາຈານ ປາກເປົ່ານ້ອງຍັງຜູ້ໜຶ່ງ. ໂອເຄ ແຕ່ວ່າທີ່ຈິງ ເມື່ອວານນີ້ອາຈານໄດ້ບອກ ກໍຄືພວກນ້ອງຊິໃສ່ຕາມ ບໍ່ຕ້ອງໃສ່ຕາມອາຈານນີ້ກໍໄດ້ເນາະ ໃສ່ຕາມຊີວິດປະຈຳວັນຂອງພວກນ້ອງກໍໄດ້ເນາະ. ໂອເຄ ດຽວໃຫ້ນ້ອງເປັນ A ເນາະ ແລ້ວອາຈານເປັນ B ຊະ ເພາະວ່າ A ຈະໄດ້ເວົ້າຫຼາຍກວ່າ. ໂອເຄ 开始ເນາະ. ນ້ອງຊີລີຢູ່ບໍ່? ນ້ອງຊີລີບໍ່ວ່າງຫວາ? ໂອເຄ ບໍ່ເປັນຫຍັງເນາະ. ມີແຕ່ມື້ນີ້ເຮົາມາເບິ່ງບົດສົນທະນາຕໍ່ໂຕຈາກໂຕມາເນາະ. ເຮົາມາເບິ່ງຕົວນີ້ເລີຍ ຕົວນີ້. 你今天穿的裙子 裙子ເນາະ 裙子很漂亮。你今天穿的裙子很漂亮。 你 ເຈົ້າເນາະ 今天 ມື້ນີ້ 穿 穿 ໃສ່ 的ຂອງ 裙子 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 ຕົວນີ້ເປັນກະໂປງເນາະ 很 ຫຼາຍ 漂亮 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 ແມ່ນງາມເນາະ. 你今天穿的裙子很漂亮. ກະໂປງທີ່ເຈົ້າໃສ່ມື້ນີ້ໂຄດງາມເລີຍ. ໂອເຄ B ຕອບເນາະ 没有 没有 ຊິຕອບວ່າ 没有 没有 ກໍໄດ້ເນາະ ຫຼືວ່າຊິຕອບວ່າ 哪里 哪里 ຫຼືວ່າຊິຕອບວ່າເປັນ 过奖了 过奖了 还好啦 一般般吧 一般般吧. ໂອເຄ ກໍຄືສາມາດ ເວລາທີ່ເຂົາເຈົ້າຍ້ອງເຮົາເນາະ ຖ້າຢູ່ໃນພາສາລາວເຮົາແມ່ນບໍ່ ຖ້າສົມມຸດວ່າມີຄົນຍ້ອງເຮົາເນາະ ເຮົາກໍຈະຕອບໄປວ່າ ຂອບໃຈ 谢谢 ປະມານນີ້ເນາະ. ແຕ່ວ່າຢູ່ໃນພາສາຈີນກໍຄືແບບ ສ່ວນຫຼາຍຖ້າສົມມຸດມີຄົນມາຍ້ອງເຮົາເນາະ ເຂົາເຈົ້າຈະບໍ່ໄດ້ຕອບໄປວ່າຂອບໃຈເນາະ ເຂົາເຈົ້າຈະຕອບເປັນແບບ 没有 没有 ຕົວທີໜຶ່ງເນາະ. ຕົວທີສອງ 哪里 哪里 ແບບທີສອງ ຫຼືວ່າແບບທີສາມ 过奖了 过奖了 ແລ້ວກໍມີແບບທີສີ່ 还好啦 还好啦 ຫຼືວ່າ 还好吧 ກໍໄດ້ເນາະ 还好吧 一般般吧 一般般吧. ໂອເຄ ກໍຄືສາມາດຕອບໄດ້ທັງຫ້າແບບເນາະ. ໂອເຄ ຫຼືວ່າເຮົາຊິຕອບວ່າ ແຕ່ວ່າສ່ວນຫຼາຍຄົນຈີນຈະບໍ່ໄດ້ຕອບວ່າ 谢谢 ເນາະ ຖ້າສົມມຸດວ່າມີຄົນມາຍ້ອງເຮົາຊີ້ເນາະ ສ່ວນຫຼາຍເຂົາເຈົ້າຈະບໍ່ໄດ້ຕອບວ່າ 谢谢 ເນາະ. ກໍຄືຖ້າເປັນພາສາລາວເຮົາ ຖ້າມີຄົນມາຍ້ອງເຮົາຊີ້ ເຮົາກໍຈະຕອບແບບວ່າ ຂອບໃຈ ປະມານນີ້ເນາະ. ໂອເຄ 没有 没有 ຄວາມໝາຍຄືບໍ່ຂະໜາດນັ້ນ ປະມານນີ້ເນາະ. 哪里 哪里 ບໍ່ດອກ ບໍ່ດອກ ປະມານນີ້. 过奖了 过奖了 ຊົມເກີນໄປແລ້ວ ປະມານນີ້ເນາະ. 还好啦 还好啦 ມັນກະໂອເຄຢູ່ 一般般吧 一般般吧 ທຳມະດາ ທຳມະດາ ແບບວ່າທຳມະດາເນາະ. ໂອເຄ ຟັງທັນບໍ່ພວກນ້ອງ? ທັນອາຈານ. ໂອເຄ ຊັ້ນດຽວອາຈານຊິເວົ້າຊ້າໆອີກສອງຮອບເນາະ ແລ້ວດຽວອາຈານຊິໃຫ້ພວກນ້ອງລອງມາສົນທະນາ. ໂອເຄ 你今天穿的裙子很漂亮。你今天穿的裙子很漂亮。没有，没有。哪里，哪里？过奖了，过奖了。还好啦，还好啦。一般般吧，一般般吧。 ໂອເຄ ມີນ້ອງຄົນໃດຢາກລອງມາສົນທະນາບໍ່? ນ້ອງກໍໄດ້ອາຈານ. ໂອເຄ ມີນ້ອງຄົນໃດອີກບໍ່ທີ່ຢາກມາລອງສົນທະນາເນາະ? ນ້ອງອາຈານ. ໃຫ້ນ້ອງແກ້ວອຸດອນ ໃຫ້ນ້ອງອັນຊີລີເປັນ A ແລ້ວໃຫ້ນ້ອງແກ້ວອຸດອນເປັນ B ເນາະ. ໂອເຄ 开始。 你今天穿的裙子很漂亮。穿的裙子很漂亮。 对啊，对了。 没有，没有，哪里，哪里。 过奖了，过奖。是我吗，老师？ ຕົງນີ້ຈະເປັນ ໂດຍ ຈະເປັນ 我吗，老师？ ຍັງແມ່ນນ້ອງແກ້ວດອນຢູ່ເນາະ. 一般 一般 一般般吧。 ໂອເຄ ສະຫຼັບກັນກໍໄດ້ເນາະ. ນ້ອງແກ້ວດອນເປັນ A ເນາະ. ນ້ອງແກ້ວດອນຍັງຢູ່ບໍ່? ໂອເຄ ນ້ອງແກ້ວດອນໜ້າຈະບໍ່ສະດວກເນາະ. ໂອເຄ ສະດວກຢູ່ອາຈານ. ໂອເຄ ຊັ້ນສະຫຼັບກັນເນາະ ນ້ອງແກ້ວດອນເປັນ A ແລ້ວໃຫ້ນ້ອງຊີດີເປັນ B. 你今天穿的裙子很漂亮。 ນ້ອງຊີດີຢູ່ບໍ່? ນ້ອງຊີດີຢູ່ບໍ່? ໂດຍ ໂດຍ ອາຈານ ສັນຍານບໍ່ດີປານໃດ. ໂອເຄ ເປັນ ໂອເຄ ນ້ອງຊີດີເລີ່ມເນາະ. ໂດຍ 没有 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 哪里 哪里 过节了 还好啦 一般般吧。 ແຕ່ເຟສຢາກຫານ້ອງຊີດີກັບນ້ອງແກ້ວດອນເນາະ. ໂອເຄ ມີນ້ອງຄົນໃດຢາກລອງອ່ານອີກບໍ່? ນ້ອງອາຈານ. ໂອເຄ ນ້ອງຊິນ ນ້ອງຄົນທີ່ຊື່ໄອເທມ ນ້ອງຫາກໍເຂົ້າມາມື້ນີ້ບໍ່? ໄອເທວບໍ່? ໄອເທວ. ໂອເຄ ນ້ອງເປີດເປັນວິດີໂອເນາະ ນ້ອງບໍ່ໄດ້ເປີດໄມ ອາຈານຈະບໍ່ໄດ້ຍິນເນາະ ນ້ອງຕ້ອງເປີດໄມເນາະ. ບໍ່ເປີດວິດີໂອກໍໄດ້ເນາະ ເປີດໄມເນາະ ເພາະວ່າອາຈານບໍ່ໄດ້ຍິນສຽງ. ໂອເຄ ມີນ້ອງຄົນໃດ ນ້ອງຊີລີກັບນ້ອງແກ້ວດອນ ໃຜທີ່ຢາກມາ ນ້ອງອາຈານ. ໂອເຄ ໃຫ້ນ້ອງຊິມເປັນ A ແລ້ວນ້ອງແກ້ວດອນເປັນ B ເນາະ ແລ້ວຫຼັງຈາກນັ້ນຄ່ອຍສະຫຼັບກັນເນາະ. ໂອເຄ 开始。 你今天 穿 对 的裙子 裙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  对 子 子 对了 很 漂亮 漂亮 对。 没有 没有 哪里 哪里 过节了 还好啦 一般般吧。 ໂອເຄ ນ້ອງແກ້ວດອນເປັນ A ເນາະ. 你今天穿的裙子很漂亮。 没有 没有 哪里 哪里 过节 了 节 节 过节 了 还好 还好啦 一般般吧。 般般吧。 好的 非常好ເນາະ ນ້ອງຊິມກັບນ້ອງແກ້ວ ໂອເຄ ເບິ່ງອັນນີ້ ໂອເຄ ໂອເຄ ນ້ອງຊິມມາເນາະ ໂອເຄ ເຮົາມາເບິ່ງໂຕຕໍ່ ບົດຕໍ່ໄປຂອງເຮົາເນາະ. ເຮົາມາເບິ່ງໃນໝວດກ່ຽວກັບການເດີນທາງເນາະ. ໂອເຄ ທີ່ຈິງມັນຈະມີຫຼາຍກວ່ານີ້ເນາະ ແຕ່ວ່າອັນນີ້ອາຈານເອົາອັນຄຳງ່າຍໆເນາະ ແລ້ວກະຄຳທີ່ມັກໃຊ້ເນາະ. ໂອເຄ ມາໃຫ້ພວກເຮົາເບິ່ງກ່ອນ. 住 住 住 ພັກເນາະ ພັກ ຫຼືວ່າຢູ່ ຫຼືວ່າອາໄສ. 住 搬搬 搬 ຍ້າຍເນາະ. 去 去 ຈື່ເອົາໄວ້ເນາະ ໂຕ 去 ໂຕ ຊີ ນີ້ ບວກໂຕສະຫຼະອູໂຕນີ້ ມັນຕ້ອງເປັນ ມີສອງຈ້ຳຢູ່ເທິງເນາະ. ແຕ່ໃນກໍລະນີເຂົາເຈົ້າບໍ່ໄດ້ຂຽນໃຫ້ເຮົາເນາະ ເຮົາຕ້ອງໄດ້ຈື່ເອົາໄວ້. 去 ໄປເນາະ ໄປ. 来 来 来 ມາ. 进 进 ເຂົ້າ 进. 出 出 ອອກ. 到达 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 ເຖິງ ຫຼືວ່າຮອດເນາະ ຫຼືວ່າເຮົາເດີນທາງມາເຖິງ ເດີນທາງມາຮອດລະ. 离开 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 ຈາກໄປ ອອກໄປ. 回 回 回 ກັບເນາະ ຫຼືວ່າຕອບ ຄືແບບເຮົາກັບບ້ານກັບເຮືອນອີ່ຫຍັງນີ້ເນາະ ແລ້ວກະເຮົາຕອບຂໍ້ຄວາມ ຕອບອີ່ຫຍັງເນາະ. 停 停 停 ຢຸດ ຢຸດເນາະ ຫຼືວ່າຈອດ. 继续 继续 续 ໂຕນີ້ກໍຈື່ເອົາໄວ້ເນາະ ໂຕຊີນີ້ ໂຕເອັກເນາະ ທີ່ມາບວກຕໍ່ ບວກໃສ່ໂຕສະຫຼະອູເນາະ ມັນຕ້ອງມີສອງຈ້ຳຢູ່ເທິງເນາະ. ໂອເຄ ອັນນີ້ເຮົາຕ້ອງໄດ້ຈື່ໄວ້. 继续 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 ຕໍ່ເນື່ອງ ເຮັດຕໍ່ໄປເນາະ ແບບຕໍ່ໄປ. ໂອເຄ. 住 ພັກ ຢູ່ອາໄສ. 搬 ຍ້າຍ. 去 ໄປ. 来 ມາ. 进 ເຂົ້າ. 出 ອອກ. 到达 ເຖິງ ຮອດ ເດີນທາງມາເຖິງ. 离开 ຈາກໄປ ອອກໄປ. 回 ກັບ ຕອບ. 停 ຢຸດ ຈອດ. 继续 ຕໍ່ເນື່ອງ ເຮັດຕໍ່ໄປ ຕໍ່ໄປ. ໂອເຄ ຟັງທັນບໍ່ນ້ອງ? ໂດຍ ທັນ. ໂອເຄ ດຽວອາຈານຊິອ່ານຊ້າໆ ອີກສອງຮອບເນາະ. 住 住 搬 搬 去 去 来 来 进 进 出 出 到达 到达 离开 离开 回 回 停 停 继续 继续. ໂອເຄ ມີນ້ອງຄົນໃດຢາກລອງມາອ່ານບໍ່? ນ້ອງອາຈານ. ໂອເຄ 开始ເນາະ. 住 搬 去 来 进 出 到达 离开 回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  对。 停 停 停 对。 继续 续ເນາະ 续 继续 继续 对了，非常好เนาะ น้องชิน。好的，下一个，还有吗？ 有啊，是我。 好的，开始เนาะ。 住，老师。 对啊。 对吗？ 对了，继续เนาะ。 搬 搬。老师， 对了。 老师，你听见我吗？ 啊，老师听见啊，你继续了，不要停。 去，来，进，出，老师。出 出 来进 出 对。 出 到达 到达 老师 离开 回 停 继续。 对了，非常好，恭喜你。好的，下一个，还有吗？还有谁想来读一下？ 有。 好的，那跟我开始了。 聚 班 去 来 进 出 到达 离开 回。 回呢？回。 回 回。 对对。 停 继续。 对了，非常好，能教的。好的，还有吗？没有了吗？好的。OK。 ເຮົາມາເບິ່ງບົດສົນທະນານຳອາຈານເບິ່ງກ່ອນ. ບົດສົນທະນາເຮົາມີແຕ່ບົດດຽວ. 应该的词汇应该没有那么难ເນາະ. ແຕ່ວ່າດຽວອາຈານຊິສົ່ງລິງເຂົ້າໃໝ່ເນາະ ໃຫ້ທຸກຄົນກົດເຂົ້າລິງໃໝ່ເດີ້.